ສະບາຍດີທຸກຄົນ, ມື້ນີ້ແມ່ປຸ້ຍຊິພາມາເຮັດເມນູລາບປາຕອງເນາະ. ກ່ອນອື່ນໝົດເນາະ ແມ່ປຸ້ຍກໍຊິມາຕົ້ມນ້ຳປາແດກໄວ້ເນາະ. ອັນນີ້ເປັນປາຕອງທີ່ສາມີແມ່ປຸ້ຍເພິ່ນຂູດໄວ້ເດີ ແລ້ວເພິ່ນກໍຈະມາພັກໃຫ້ເນາະ. ພັກແລ້ວກໍຍັງບໍ່ພໍເດ້ ເພິ່ນຕ້ອງມາຕຳໃຫ້ອີກເນາະ. ເຮົາຈະຕຳເປັນຂີງເນາະ ທີ່ໝົກແລ້ວກັບຫົວຜັກບົວເນາະ. ຫຼັງຈາກຕຳແຫຼກແລ້ວ ຈະເອົາຊີ້ນປາຕອງລົງໄປເນາະ. ເຮົາຈະຕຳໄປຈົນກວ່າທີ່ປາຕອງມັນຕິດກັບສາກເຂົ້າເບືອເນາະ. ຄັນເຮົາຮູ້ສຶກວ່າມັນຕິດແລ້ວ ສະແດງວ່າມັນໜຽວແລ້ວເນາະ. ເຮົາຈະຄ່ອຍໆເຕີມນ້ຳໄປເດີທຸກຄົນ. ເຕີມໄປເລື້ອຍໆ ຈົນເຮົາວ່າເຮົາໂອເຄ ເຮົາໄດ້ແລ້ວແຫຼະເນາະ. ເຮົາກໍຈະມາປຸງເນາະ. ປຸງແມ່ນແມ່ປຸ້ຍເປັນຄົນປຸງເດີ. ຈະໃສ່ເກືອລົງໄປໜ້ອຍໜຶ່ງ ໃສ່ແປ້ງນົວ ໃສ່ເຂົ້າຂົ້ວເນາະ ແລ້ວກໍໃສ່ໝາກພິກຜົງລົງໄປເນາະ. ຫຼັງຈາກນັ້ນແມ່ປຸ້ຍກໍຈະຄົນໄປຄົນມາໃຫ້ມັນທົ່ວເນາະທຸກຄົນ ຈົນແບບເຄື່ອງມັນເຂົ້າກັນດີເນາະ. ເຄື່ອງປຸງມັນເຂົ້າກັນດີແລ້ວ ມັນຈະເປັນສີປະມານນີ້ເນາະທຸກຄົນ. ນີ້ ໜຽວໆເລີຍເນາະ ປາກໍສົດແຮງ. ນີ້ທຸກຄົນ ແມ່ປຸ້ຍຈະຕັກໃສ່ຈານໂຕນີ້ໄວ້ກິນດິບເນາະ ແລະແມ່ປຸ້ຍຈະໂຮຍຜັກເນາະ. ຜັກມີຜັກເສີມ ຜັກຫອມເປ ຜັກຫອມປ້ອມ ຜັກຫອມບົວເນາະ ແມ່ປຸ້ຍຈະຊອຍໄວ້ເນາະ. ນີ້ທຸກຄົນ ເປັນຕາແຊບບໍ່? ໂຕນີ້ແມ່ປຸ້ຍຈະກິນດິບເດີເນາະ. ແຕ່ງຈານໃຫ້ງາມໆໜ້ອຍໜຶ່ງເນາະ ພ້ອມເສີບເນາະ. ຕໍ່ໄປແມ່ປຸ້ຍຈະເຮັດເມນູທີ່ວ່າຂົ້ວສຸກເດີ. ເວລາຂົ້ວແມ່ປຸ້ຍຈະເອົານ້ຳລົງໄປກ່ອນເນາະ ເອົານ້ຳໃສ່ໃຫ້ໝໍ້ຟົດແລ້ວຈະຕັກລາບປາຕອງທີ່ດິບນີ້ລົງໄປເນາະ ໄປຂົ້ວ. ເຫັນບໍ່ທຸກຄົນ ຄັນເຮົາຕຳໄດ້ນະ ປາຕອງຈະໜຽວໆແບບນີ້ເລີຍເດີທຸກຄົນເດີ. ໜຽວແລ້ວກໍງາມແຮງ ເບິ່ງແດ່ນີ້ ແບບບໍ່ຂາດອອກຈາກກັນເລີຍ ຈະເປັນໜຽວໆແບບນີ້ເນາະ ຄັນເຮົາຕຳປາໄດ້ດີຫັ້ນນະເນາະ. ນີ້ທຸກຄົນ ອັນນີ້ເຮັດແບບສຸກ ທຸກຄົນເປັນຕາແຊບບໍ່? ອັນນີ້ແບບສຸກເດີ ຈະໃຫ້ລູກໆກິນເນາະ. ສ່ວນແມ່ປຸ້ຍຈະກິນແບບດິບເນາະ ບໍ່ກິນດິບແລ້ວບໍ່ແລ້ວ ແລະລາບປາຕອງນີ້ສຸດຍອດຕອນກິນດິບເນາະ. ຢ່າງອື່ນຈຶ່ງວ່າກັນເນາະ. ຕໍ່ໄປແມ່ປຸ້ຍຊິມາຕົ້ມສົ້ມປາເນາະ ເປັນຫົວປານິນເດີ. ແມ່ປຸ້ຍຈະຕົ້ມໄວ້ເຮັດນ້ຳຊຸບເນາະ ໄວ້ສົດຫັ້ນນະ. ເຄື່ອງເທດກໍຈະມີພວກຫົວສີໄຄ ໃບຂີ້ຫູດ ຂ່າເນາະ ແລ້ວກໍຫົວບົວໃຫຍ່ເນາະ ຊອຍໝາກເຜັດໃສ່ນຳ ແລ້ວກໍແມ່ປຸ້ຍຈະໃສ່ເປັນໝາກກອກເດີ ໝາກກອກຈະໃສ່ສອງໜ່ວຍເນາະ ແລ້ວກໍແມ່ປຸ້ຍກໍໃສ່ໝາກຂາມລົງໄປນຳທຸກຄົນ ຈະເຮັດແບບລົດຊາດສົ້ມໆເລີຍມື້ນີ້ເນາະ. ຫຼັງຈາກໝໍ້ຟົດແລ້ວເນາະ ແມ່ປຸ້ຍກໍປຸງອີ່ຫຍັງຮຽບຮ້ອຍແລ້ວເນາະ ບໍ່ໄດ້ໃສ່ຫຍັງຫຼາຍ ໃສ່ແປ້ງນົວ ໃສ່ປາແດກ ໃສ່ນ້ຳປາ ແລ້ວກະໃສ່ເກືອລົງໄປໜ້ອຍໜຶ່ງເນາະ. ຫຼັງຈາກໝໍ້ຟົດກໍເອົາປາລົງເນາະ ແລ້ວກະເອົາດອກຜັກບົວລົງໃສ່ເນາະທຸກຄົນ. ຫຼັງຈາກດອກຜັກບົວສຸກແລ້ວ ກໍເອົາໃບຜັກບົວລົງຕາມຫຼັງເນາະ. ແມ່ປຸ້ຍຈະປະໃຫ້ຟົດໜ້ອຍໜຶ່ງເນາະ ເຮົາບໍ່ປະໄວ້ດົນ ເພາະວ່າປານິນສຸກໄວຢູ່ແລ້ວເນາະ. ຫຼັງຈາກຟົດແລ້ວເນາະ ເຮົາກໍປິດໄຟຕັກເສີບໄດ້ເລີຍທຸກຄົນ. ນີ້ທຸກຄົນເຫັນບໍ່ ເປັນຕາແຊບບໍ່? ໄຂ່ມົດແດງກໍມີເດີ ແຕ່ວ່າຍັງບໍ່ຕຶງປານໃດເນາະ. ແຕ່ກະຢາກກະຊື້ມາໃສ່ເນາະ ໃຫ້ມັນຄົບສູດເລີຍມື້ນີ້ນະ. ຮູ້ສຶກວ່າອາຫານມື້ນີ້ນະແຊບແຮງທຸກຄົນ. ເບິ່ງແມ ຜັກກະເຕັມຈານເລີຍ ມີແຕ່ຜັກຄັກໆເລີຍນະທຸກຄົນເນາະ.